ມັນກຳລັງຈ້ອງເບິ່ງເຮົາຢູ່. ນີ້ທຸກຄົນ ຫາເບິ່ງຍາກເດີ. ໜ້າຮັກສຸດ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ມາເດີນປ່າທຸກຄົນ, ເດີນປ່າລ່າສັດ. ບາງທີຊິເຈີອີເຫັນບໍ່ ໂຕບາງບໍ່ ບໍ່ຈັກເນາະ. ມາຄົນດຽວ ມາຄົນດຽວ. ຕິດຕາມຍາວໆໄປທຸກຄົນ. ໃນລະຫວ່າງທີ່ເຮົາເລາະອັນຍິງສັດເນາະ, ເຮົາກໍຊິໄປຕາມລຳທານ ຊິໄຕ່ປູໄຕ່ປາໄປນຳ. ແມງມຸມຍັກ. ມັນຄືແມງມຸມຍັກພີ່ນ້ອງ. ໂຕນີ້ສາມາດໄປກິນໄດ້ເນາະ, ເຜົາກິນ ຫຼືວ່າໄປຈືນກິນກໍແຊບຄືກັນ. ເປັນຫວັດ ເປັນຫວັດ. ເມື່ອກີ້ເຮົາເຫັນກົບມັນກະໂດດເຂົ້າໄປນີ້. ກົບນ້ອຍ ເອົາໄປໝົກໃສ່ໜໍ່ສົ້ມ ສຸດຍອດເລີຍ ຄວາມແຊບ. ປູທຸກຄົນ ປູ. ນີ້ຄືປູຫີນ ຫຼືວ່າປູພູເຂົາ ມັນຈະມັນໆເນາະ. ນີ້ ໂອ້ ໂຄດໃຫຍ່. ເຮົາຊິຂ້າມັນເນາະ ຂ້າກ່ອນແປັບໜຶ່ງ. ນີ້ ເຮົາຊິໄຕ່ປູໄຕ່ປາ ແລ້ວກໍໄຕ່ສັດກັບໄປນຳເນາະ. ເຫັນໂຕແມ່ກໍຍິງໄປໝົດ ເພາະວ່າເຮົາເລາະຕາມມັນ ນ້ຳຫ້ວຍເນາະທຸກຄົນ. ຊ່ວງນີ້ມັນຈະມີໂຕອີເຫັນນະ ເດີນຕາມຫ້ວຍນີ້ແຫຼະ. ມັນຈະມີຕົ້ນກ້ວຍເນາະ ມັນຊິຂຶ້ນໄປຫາກິນ. ຫັນປູອີກແລ້ວທຸກຄົນ ປູນ້ອຍ. ເມື່ອກີ້ໄດ້ຍິນສຽງແມ່ນຫຍັງບໍ່? ມີຜົນລະໄມ້ຕົກມາ ແຕ່ວ່າຄ່ອນຂ້າງຢູ່ສູງໂພດ ບໍ່ເຫັນ. ປາກັ້ງ ປາກັ້ງ. ນີ້ຄືປາກັ້ງເນາະ ເປັນນ້ອງຂອງປາຊ່ອນ ຫຼືວ່າປາຄໍ່ອີກທີໜຶ່ງ. ກ້ວຍປ່າ ກ້ວຍປ່າ. ນີ້ຄືກ້ວຍປ່າເນາະ ກ້ວຍປ່າມັນຈະຕ່າງຈາກກ້ວຍບ້ານ ເພາະວ່າກ້ວຍປ່າມັນຈະມີເມັດຢູ່ໃນເນາະ ແຕ່ວ່າລົດຊາດຂອງກ້ວຍປ່າມັນຈະຫວານກວ່າ ຫວານໆ. ງຽບສະຫງົບ. ປູ ປູ ປູ. ນີ້ ກໍລະນີບໍ່ໄດ້ສັດກໍເຮົາຊິໄດ້ປູ ຊິໄດ້ປາຫຍັງກັບໄປບ້ານ ປູ ປູຫີນ. ປາເລິກເດີທຸກຄົນ. ປາກັ້ງ ປາກັ້ງ. ໂອ້ ບໍ່ຕາຍ ບໍ່ຕາຍ. ມື້ກີ້ນີ້ເນາະ ມື້ກີ້ນີ້ເຮົາເຫັນໂຕອີເຫັນໂຕໜຶ່ງ ແຕ່ວ່າມັນໄວເກີນ ເຫັນສອງຕົວເນາະ ແບບມັນໄລ່ກັນນະ ແລ້ວແລ່ນໄວໂພດ ບໍ່ທັນໄດ້ຖ່າຍ. ເດີນມາຫຼາຍຊົ່ວໂມງເຕີບລະ 2 ຊົ່ວໂມງກວ່າໆເນາະພີ່ນ້ອງເນາະ. ເຮົາເດີນມາຕາມນ້ຳຫ້ວຍ. ປູຫຼາຍໆ. ເຮົາບໍ່ໄດ້ອີເຫັນ ບໍ່ໄດ້ສັດມີຫຍັງກະຢ່າ ແຕ່ວ່າດຽວເຮົາເອົາປູເອົາປາກັບໄປ ບໍ່ເປັນຫຍັງເນາະທຸກຄົນເນາະ. ບໍ່ເຫັນເນາະທຸກຄົນ ມື້ນີ້ເຫັນອີເຫັນສອງໂຕ ແຕ່ກໍບໍ່ທັນໄດ້ຍິງ ມັນໄວໂພດ. ຢູ່ປ່າ ເວລາແບບຜູ້ໃດມີບັນຫາທາງຈິດ ຫຼືວ່າທາງອັນສະໝອງເນາະ ແນະນຳເນາະ ໃຫ້ມາເດີນປ່າຄົນດຽວແບບນີ້ແຫຼະ ມັນຈະປອດແບບ ສາມາດຜ່ອນຄາຍໄດ້ເນາະ. ຫຼາຍຄົນຊິສົງໄສວ່າເວລາເຂົ້າປ່າຄົນດຽວແບບນີ້ບໍ່ຢ້ານບໍ່ເນາະ? ຊິບອກແບບນີ້ເນາະ ຄືຂ້ອຍຮູ້ສຶກວ່າເຮົາຢູ່ປ່າຄົນດຽວຕອນກາງຄືນກັບຢູ່ໃນສັງຄົມນະ ຢູ່ໃນສັງຄົມປັດຈຸບັນເຮົານີ້ເປັນຕາຢ້ານຫຼາຍກວ່າເນາະ. ສັງຄົມທຸກວັນນີ້ເນາະ ຫາຄວາມຈິງໃຈຍາກທຸກຄົນ. ຢູ່ປ່ານີ້ ຖ້າຜູ້ໃດຈິດເຂັ້ມແຂງພໍນີ້ ມັນບໍ່ມີແມ່ນຫຍັງເປັນຕາຢ້ານດອກ ແບບເຮົາຄິດໄປເອງນະ. ທີ່ຈິງຢູ່ປ່າມັນບໍ່ມີແມ່ນຫຍັງ ແບບນີ້ແຫຼະທຸກຄົນ ຄວາມສຸກຂອງຂ້ອຍນະ. ຜູ້ໃດຢາກເດີນປ່າ ມາໄດ້ ມາໄດ້. ເປັນປ່າແກ່ນະ ເປັນປ່າເລິກເນາະ. ເຮົາບໍ່ໄດ້ຫຍັງເລີຍມື້ນີ້ ໄດ້ແຕ່ປູ ໄດ້ແຕ່ປາ ບໍ່ໄດ້ສັດເນາະ ບໍ່ເປັນຫຍັງ. ໂຕນີ້ກິນໄດ້ທຸກຄົນ ໂຄດໜັນຫູເລີຍເວລາເຂົ້າປ່າ. ນັ້ນຄືຮັງແຕນເດີທຸກຄົນເດີ ແຕ່ວ່າແມ່ມັນບໍ່ຢູ່ແລ້ວ ໃນຮັງມັນ ຮັງແຕນ ຮັງແຕນ. ຜີເສື້ອກາງຄືນເນາະ ສວຍງາມ ບິນລະ ເອ. ສວຍງາມອີ່ຫຼີ. ຈຳພວກນີ້ມັນອອກຫາກິນຕອນກາງຄືນ. ໂຕບາງທຸກຄົນ ໂຕບາງ ກະລອກບິນ ກະລອກບິນນະ. ໂອ້ ເຫັນບໍ່ທຸກຄົນນີ້ ມັນຄືໂຕບາງເນາະ ເອີ້ນວ່າໂຕບາງ ຫຼືວ່າກະລອກບິນນີ້. ໂອ້ຍ ມັນໂຕນີ້ນີ້ສັດຫາຍາກເດີທຸກຄົນ ຖ້າຊິບໍ່ຍິງມັນ ເບິ່ງເອົາເນາະ. ໂອ້ ຢາກມົວໆໜ້ອຍໜຶ່ງ ເພາະວ່າຢູ່ໄກ. ມັນກຳລັງຈ້ອງເບິ່ງເຮົາຢູ່ນີ້ທຸກຄົນ ຫາເບິ່ງຍາກເດີ. ໜ້າຮັກສຸດ ຫາຊິບໍ່ຍິງມັນນະ. ນີ້ ມັນມີສອງໂຕເນາະ ເຂົາຢອກ ເຂົາກັດກັນແລ້ວກໍຕົກມາ ບິນມາຈັບໂຕນີ້ເນາະ. ນີ້ ກະລອກບິນ ຫຼືວ່າໂຕບາງນີ້ແຫຼະ ຊະນິດນ້ອຍເນາະ ໂຕເຫຼືອງນີ້. ໂອ້ ສຸດຍອດ ສຸດຍອດ ໂຕບາງ ໂຕບາງ. ມັນບໍ່ໜີ. ນົກນ້ອຍ ນົກນ້ອຍ. ເອົາລະທຸກຄົນ ຕອນນີ້ກໍເຮົາຊິກັບບ້ານແລ້ວເນາະ ເຮົາບໍ່ໄດ້ສັດ ແຕ່ວ່າເຮົາໄດ້ປູໄດ້ປາ ໄດ້ປູໄດ້ປາມາຢູ່. ນີ້ ເຮົາພໍບໍ່ໄດ້ໄປຊື້ຕະຫຼາດເນາະ. ນີ້ກໍເປັນອາຫານເຊົ້າມື້ອື່ນແລ້ວເດ້. ນີ້ທຸກຄົນ ກະພໍກິນຢູ່ ພໍກິນຢູ່. ອາຫານເຊົ້າມື້ອື່ນ ໄປໝົກໃສ່ໜໍ່ສົ້ມເນາະ ສຸດຍອດຄວາມແຊບຂອງມັນ. ດຽວຊິໃຫ້ແມ່ເຮັດເມນູໝົກປູໃສ່ໜໍ່ສົ້ມເນາະທຸກຄົນ. ນີ້ ເມື່ອຍໆ ເດີນທາງຄົນດຽວ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ມື້ນີ້ຈັກມັນຊິອອກມາຈັ່ງໃດບໍ່ຮູ້ເນາະ ເພາະວ່າເຮົາບໍ່ມີຕາກ້ອງ ຖ່າຍເອງ ແລ້ວກະມຸມກ້ອງອາດຈະບໍ່ງາມເນາະທຸກຄົນ. ໂອເຄ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.